ເອົາ ກະທັກທາຍສະບາຍດີທຸກຄົນ. ມື້ນີ້ມາຕຶກປາພີ່ນ້ອງ ມາຕຶກປາ ແຕ່ວ່າໄດ້ໄກ່ ໄດ້ປີ້ງໄກ່. ມື້ນີ້ມາຫາເລາະຫ້ວຍ ເລາະຫ້ວຍເລາະຮ່ອງ ມາຫາເລາະຕຶກປາ ແຕ່ວ່າມີໄດ້ປາ ໄດ້ໄກ່ແທນພີ່ນ້ອງເອີຍ. ສົງໄສລົງເຫີນເຊີເກີບຜິດເບິ່ງ ມາຕຶກປາແຕ່ມີໄດ້ປາ ໄດ້ປາໜ້ອຍດຽວພີ່ນ້ອງເອີຍ. ເອົາ ເພິ່ນວ່າມື້ນີ້ຂໍແກ້ໂຕ ມື້ວານນີ້ໄປແລ້ວມີໄດ້ປາໄດ້ປູເດີພີ່ນ້ອງເອີຍ. ເພິ່ນວ່າມື້ນີ້ຂໍແກ້ໂຕໃໝ່ ເພິ່ນວ່າມື້ນີ້ຊິພາໄປໝາຍໃໝ່ພີ່ນ້ອງ ໄປໝາຍເດັດ ເພິ່ນວ່າ ໄປຂໍແກ້ມື ຂໍແກ້ໂຕວານນີ້. ອັນນີ້ລະຫວ່າງທາງເຮົາໄປຕຶກປາພີ່ນ້ອງ ເຫັນວິວມັນງາມ ກໍເລີຍຊຶ້ງຖ່າຍວິດີໂອກ່ອນພີ່ນ້ອງ. ງາມແຮງພີ່ນ້ອງເອີຍ ວິວໂຄດງາມເລີຍ. ເບິ່ງ ພໍດີຕາເວັນກຳລັງຊິຕົກດິນ ພໍດີຢູ່ຫວ່າງປາຍພູຫັ້ນນະພີ່ນ້ອງ. ງາມຂະໜາດພີ່ນ້ອງເອີຍ ສວຍສົດງົດງາມ. ເອົາ ມື້ນີ້ມາໝາຍໃໝ່ພີ່ນ້ອງ ວານນີ້ໄປໂລດ ມີໄດ້ປູໄດ້ປາໄປເລີຍ ໄດ້ປາສອງສາມໂຕ ປານ້ອຍໆ ພີ່ນ້ອງ. ໄປໝາຍວານນີ້ ໃຄແນ່ແຕ່ຖືໄກ່ໄປນຳວານນີ້. ມື້ນີ້ມາໝາຍໃໝ່ພີ່ນ້ອງ ຄືຊິໝານຢູ່ ໄດ້ຢູ່ໄດ໋ພີ່ນ້ອງເອີຍ ໄດ້ປານິນ ປາຂາວ ປາໜ້າໝອງຫັ້ນນະ ໄດ້ເລີງຢູ່ມື້ນີ້ ມາຖືກໝາຍຢູ່. ຕອນນີ້ທີມງານເຮົາກໍກຳລັງປີ້ງ ເພິ່ນວ່າຫິວເຂົ້າແຮງແລ້ວວ່າ ຂໍປີ້ງຊະກ່ອນວ່າ. ໝານໆ ພີ່ນ້ອງ ມື້ນີ້ໝານແຮງ ໄດ້ບັກຫຼາຍໆ ພີ່ນ້ອງ ທັງປາຂາວ ປານິນ ພີ່ນ້ອງເອີຍ. ທີມງານພໍ່ໂຄເຮົາກໍກຳລັງໂຄ ຂະມຸກຂະມຸມ ກຳລັງໂຄຢູ່ພີ່ນ້ອງ ຕອນນີ້ໄດ້ຫຼາຍແຮງ ເພິ່ນວ່າດີໃຈ ໄປໝາຍວານນີ້ ໂອ້ຍ ເພິ່ນວ່າມີໄດ້ຈັກໂຕ ເພິ່ນວ່າໄດ້ແຕ່ປານ້ອຍໆ. ມື້ນີ້ມາໄປຖືກບ່ອນແລ້ວ ເພິ່ນວ່າ ທີມງານເຮົາກໍຈົນຂີ້ຄ້ານໂຄພຸ້ນແຫຼະ ມື້ນີ້ພີ່ນ້ອງເອີຍ ໄດ້ຫຼາຍຄັກ ໝານຄັກ.